ອົາຂີ້ດິນດຳນີ້ຕຳໃຫ້ມັນແໜ້ນໆ ແລ້ວກໍຕຳແໜ້ນໆ ແລ້ວກໍທາດີໆ ເອົາສີທາ ສີທາຂີ້ດິນນີ້ນະ ເປັນຫ້ອງຮຽນຢ່າງດີ ປັດກວາດຂີ້ຝຸ່ນກໍບໍ່ມີ ແລ້ວກໍຮຽນໄດ້ດີ ອ່ານພາສາຝຣັ່ງເສດໄດ້ຕັ້ງແຕ່ ປ.1 ປ.2 ພຸ້ນ elle a la elle il y ນີ້ນະ je tu il ນີ້ນະ ໄດ້ມາແຕ່ພຸ້ນ ປ.3 ພຸ້ນ ຈົບອອກຈາກ ປ.6 ເວົ້າພາສາຝຣັ່ງເສດໄດ້ໂລດ ຊິໂບ້ຊິໃບ້ໄດ້ແລ້ວ Bonjour monsieur, où allez-vous ແລ້ວ ໄດ້ແລ້ວ ເວົ້າເປັນແລ້ວ. ການສຶກສາໃນສະໄໝກ່ອນ ບໍ່ໄດ້ຂາຍປ່າໄມ້ ບໍ່ໄດ້ຂາຍບໍ່ແຮ່ ແຕ່ຄູບາອາຈານມີຄຸນນະພາບ ມີເງິນເດືອນກິນ ມີກຽດສັກສີ ປະຊາຊົນຮັກຄູບາອາຈານ. ຢູ່ບ້ານຂ້າພະເຈົ້ານີ້ນະ ຫາເມຍໃຫ້ນາຍຄູ ຫາບ້ານໃຫ້ນາຍຄູພັກ ເອົາເຂົ້າໄປໃຫ້ນາຍຄູກິນ. ເຂົາຮັກນາຍຄູ ເຂົາຮັກຄູບາອາຈານທີ່ໄປສອນນັກຮຽນໃນບ້ານເຂົາ. ເຂົາສ້າງຄວາມຮັກຄວາມແພງ ເຂົາສ້າງຄວາມເຊື່ອໝັ້ນ ເຂົາເຄົາລົບ ເຂົາໃຫ້ກຽດ ເຂົານົບໄຫວ້ ເຂົາຍໍມືໄຫວ້. ເຈົ້າຊິນ້ອຍກໍຕາມ ເຈົ້າຊິໜຸ່ມກໍຢ່າ ເຂົາຍໍມືໄຫວ້ ເພາະເຈົ້າເປັນນາຍຄູສອນໃຫ້ລູກເຂົາມີຄວາມຮູ້. ເຂົາເຊື່ອພະເຊື່ອເຈົ້າ ເຂົາເຊື່ອບາບເຊື່ອບຸນຄຸນໂທດ. ເຂົາບໍ່ຄືໂຈນພວກນີ້ ໂຈນພວກນີ້ຂີ້ຕົວະຂີ້ຫຼອກ ຫຼອກລວງ ບໍ່ມີສິນມີທຳ ຄົດໂກງທໍລະຍົດ ຫັກຫຼັງເຂັ່ນຂ້າຮາວີ ແມ່ນໂຈນພວກນີ້. ຕັ້ງແຕ່ 1975 ມາ ລະບົບໂຈນເຂົ້າມາຄອງເມືອງ. ເຮົາຈຶ່ງໄດ້ກາຍເປັນອົບພະຍົບເປັນລ້ານສອງລ້ານຄົນ. ໃຜບອກວ່າບໍ່ມີຄວາມຈິງ? ຫຼັກຖານທົ່ວໂລກ ວິດີໂອກໍມີ ພາບນິ່ງກໍມີ ພາບເຄື່ອນໄຫວກໍມີ ຂໍ້ບັນທຶກໄວ້ເຕັມເບິດໃນປະຫວັດສາດຂອງໂລກ ເຂົາບັນທຶກໄວ້. ໃນປະຫວັດສາດລາວ ການໜີຈາກປະເທດແບບຂະບວນໃຫຍ່ນີ້ ເລີ່ມແຕ່ 1976 ມາ ຈົນລົ້ນປະເທດໄທ. ປະເທດໄທຮັບບໍ່ໄຫວ ລ້ຽງບໍ່ໄຫວ ສົ່ງກັບຄືນໄປລາວ 8,000 ຄົນ ລ້ຽງບໍ່ໄຫວ. ເຫັນແລ້ວບໍ່? ນີ້ຄືຄວາມຈິງ ໃຜຈະປະຕິເສດ? ພີ່ນ້ອງຕາຍເຄິ່ງໜຶ່ງ ຕາຍຍ້ອນຂ້າມນ້ຳຂອງ. ມີໃຜທວງຄວາມເປັນທຳນີ້? ມົ້ງທີ່ໄດ້ໜີມາຈາກພູຈາກຜານັ້ນ ແມ່ນໄດ້ຮັບຄວາມຮຸນແຮງເຂັ່ນຂ້າຮາວີຈາກລັດຖະບານລາວແດງ ບັກໄກສອນ ສອນໄຊ ຄຳໄຕນີ້ແຫຼະ. ຄົນແມວທັງຫຼາຍ ພວກເຈົ້າຟັງເອົາ ເຊື້ອຊາດເຜົ່າພັນແມວຕາຍຫຼາຍກວ່າໝູ່ ເຄິ່ງຕໍ່ເຄິ່ງ ລອດມາອາເມລິກາ 500,000 ຄົນ ທີ່ເຫຼືອກໍຍັງສ່ວນນ້ອຍ. ນອກຈາກນັ້ນແມ່ນຖືກຕາຍໄຫຼນ້ຳຂອງ ຍ້ອນວ່າຄົນມົ້ງບໍ່ຈັກພາສາລາວກໍມີ ລອຍນ້ຳບໍ່ເປັນກໍມີ ເພາະວ່າຢູ່ຕັ້ງແຕ່ເທິງພູເທິງຜາ. ຄົນລາວທີ່ຂ້າມນ້ຳຂອງໄດ້ງ່າຍ ແມ່ນຄົນຫາກິນຢູ່ຕາມຊາຍແດນ ຕາມແຄມນ້ຳຂອງ ຢາກໄປເມືອງໄທຍາມໃດກໍໄປໄດ້ ເພາະວ່າເຂົາຊິນເຄີຍກັບຊາຍແດນ. ພໍ່ຮັກແມ່ຮັກຂອງພວກຂ້າພະເຈົ້າຢູ່ຕາມຊາຍແດນນີ້ ຢູ່ບ້ານດອນຂຽວບໍ? ຢູ່ປາກເຊບໍ? ເຂົາຂ້າມໄປມາສະບາຍ ໄປສວນຢາ ດອນປາແດກ ໄປຊື້ຂອງທາດພະນົມໄດ້ເສີຍ. ເຂົາລັກໄປ ຂີ່ເຮືອພາຍໄປ ເຫັນບໍ່ລະ? ຂ້າພະເຈົ້າຂ້າມນ້ຳຂອງວິດບໍ່ຕາຍ ກໍຍ້ອນຄົນບ້ານດອນຂຽວ ເຂົາຮູ້ຈັກທ່ອງທາງໄປ. ນີ້ ເຫັນບໍ່ລະ? ຜູ້ໃດໄປບໍ່ຖືກທາງ ລົງບໍ່ແມ່ນບ່ອນ ເຂົາຍິງຕາຍເບິດຄອບ ຕາຍເບິດຄົວ ໜ້າອະນາດໃຈ. ມາດຽວນີ້ຊິມາບອກວ່າ ຢາກມາຢາມ ຢາກມາຮັກມາແພງ ເຊີນເມືອເມືອງລາວ ຢູ່ບ່ອນໃດຄ້ຳປະກັນລະ? ເມືອງລາວຈະມີບ່ອນໃດຄ້ຳປະກັນ? ຢູ່ບ່ອນໃດມີຄວາມຍຸຕິທຳ? ຢູ່ກັບໂຈນ ຢູ່ກັບຄວາມຮຸນແຮງ, ຢູ່ກັບຄວາມສ່ຽງ, ຢູ່ໃສ stability? ຢູ່ໃສ la justice? Où est la justice? ເຫັນບໍ່ລະ? ມັນຢູ່ໃສ? Régime communiste dictateur du Laos est tellement violent. Ils ont massacré la moitié du peuple lao. Ils ont chassé de leur maison, de leur résidence. Ils obligent tout le monde est exilé. ຄິດເບິ່ງພີ່ນ້ອງ, ຂ້າພະເຈົ້າເກີດມາບໍ່ເຄີຍຄິດວ່າຊິໄດ້ເປັນອົບພະຍົບເດ້, ບໍ່ເຄີຍຄິດວ່າຊິຈາກບ້ານຈາກເມືອງມາເດ້. ຂ້າພະເຈົ້ານີ້ຜູກຕິດຮັດແໜ້ນກັບບ້ານເກີດເມືອງນອນ, ຈຳໃຈຈາກບ້ານເກີດເມືອງນອນ, ພັດພາກຈາກບ້ານເກີດເມືອງນອນ, ມັນເຈັບປວດຂະໜາດໃດ? ພອນ ຄິດວ່າມັນເຈັບປວດຂະໜາດໃດ? ໄລ່ເບິ່ງ, ຈຳໃຈຈາກ, ຈຳໃຈພັດພາກ ໄປຕັ້ງຖິ່ນຖານແຫ່ງອື່ນ ເພື່ອຫາຫຍັງ? ສະແຫວງຫາຄວາມຖືກຕ້ອງ, ຫາຄວາມເປັນທຳ, ສະແຫວງຫາຄວາມປອດໄພເທົ່ານັ້ນ. ເຫັນແລ້ວບໍ່ລະ? ຍັງບໍ່ຕື່ນຫວາຄົນລາວເຮົາ? ຍັງບໍ່ເຂົ້າໃຈຫວາ? ຍັງຊິເອົາມັນມາວຸ່ນວາຍຫວາ? ດັ່ງນັ້ນ ບັກໜ້າຈືດ ບັກໜ້າແຫຼມ ຈຳໃສ່ກະບານຫົວມຶງໄວ້. ກູໄດ້ບອກຊື່ພວກມຶງໄປແລ້ວມື້ວານນີ້, ມຶງຢຸດເຊົາຕັ້ງແຕ່ນາທີຕໍ່ໄປ. ຖ້າບໍ່ຊັ້ນມຶງເຈີດີກັນແນ່ໆແຫຼະ. ກູຂໍປະກາດຕໍ່ຕ້ານມຶງຢ່າງໜັກ. ບັກໜ້າຈືດ ບັກໜ້າແຫຼມສອງໂຕນີ້, ພວກບັກໜ້າໝາອັນນີ້ນະ, ມຶງບໍ່ສາມາດມາ interfere. Tu n'as aucun droit d'interférer, d'espionner la communauté laotienne par le pouvoir d'un régime communiste du Laos. Tu n'as aucune raison. On est Canadien, on est sous la loi canadienne et protégé par la loi canadienne. ເຫັນບໍ່ລະພີ່ນ້ອງ? ພວກເຮົາຢູ່ໃນເຊື້ອຊາດລາວ, ສັນຊາດການາດາ ແລະ ປົກປ້ອງຄຸ້ມຄອງຈາກກົດໝາຍການາດາ, ບໍ່ແມ່ນກົດໝາຍ ສປປ ລາວ, ບໍ່ແມ່ນອຳນາດ ສປປ ລາວ ຊິມາວຸ່ນວາຍ, ຊິມາຍຸຍົງປຸກປັ່ນ. ອັນນັ້ນຄືໂຈນ, ອັນນັ້ນຄືຮັບໃຊ້ໂຈນ, ອັນນັ້ນຄື espion, un agent double. ບັກໜ້າຈືດ ບັກໜ້າແຫຼມ ກາຍເປັນ agent double. Ce sont des agents doubles qui espionnent la communauté laotienne. ເຂົ້າໃຈແລ້ວບໍ່? ມຶງເຂົ້າໃຈແລ້ວບໍ່? Au compte du régime du Laos, tu as brisé la loi, tu as profité pour toi-même. ຄິດຄັກໆ, ມຶງຫາຄວາມສຸກສ່ວນຕົວມຶງ, ມຶງຫາຜົນປະໂຫຍດສ່ວນຕົວມຶງ, ແລ້ວມຶງຈະມາບັງຄັບໃຫ້ຄົນອື່ນມັກຄືມຶງຫວາ? ບັກຊາດໝາ. ຂ້າພະເຈົ້າບໍ່ໄດ້ເສຍໃຈທີ່ໄດ້ດ່າມັນ, ຂ້າພະເຈົ້າບໍ່ໄດ້ເສຍໃຈ. ຂ້າພະເຈົ້າພູມໃຈທີ່ໄດ້ເຮັດໜ້າທີ່ນີ້ ໃຫ້ຄົນລາວທັງໂລກນີ້ຕາສະຫວ່າງ, ໃຫ້ຄົນລາວທັງໂລກນີ້ຮູ້ຈັກວິທີປົກປ້ອງຕົນເອງ. ກາຍມາເປັນອົບພະຍົບ, ເຮົາມີສິດບໍ່? ມີ 1000 ເປີເຊັນ, ລ້ານເປີເຊັນ. ລັດຖະບານການາດາ, ລັດຖະບານອາເມລິກາ, ລັດຖະບານຝຣັ່ງເສດ ປົກປ້ອງສັນຊາດນັ້ນລະ. ເຮົາມີສິດເທົ່າກັນກັບເຂົາ ທີ່ຈະປົກປ້ອງປະເທດນີ້. ເຮົາຈະບໍ່ໃຫ້ລັດຖະບານປະເທດອື່ນ ຫຼື ອຳນາດປະເທດອື່ນ ທີ່ເປັນຜະເດັດການມາແຊກແຊງໄດ້ເດັດຂາດ, ພີ່ນ້ອງ. ເຮົາຈະບໍ່ຖືເບົາວ່າ ມັນໄປຂໍທານຊື່ໆ ບໍ່ແມ່ນເດ້. ຂ້າພະເຈົ້າບໍ່ໄດ້ຖືເບົາແນວນັ້ນເດ້. ຂ້າພະເຈົ້າບອກວ່າມັນບໍ່ມີສິດມາແອງແຕັກແຟເດຢູ່ໃນນີ້. ໃນຂໍ້ກົດໝາຍບໍ່ມີຂໍ້ໃດທີ່ເຮັດໄດ້. ບໍ່ມີ. ພວກເຮົາຖືກປົກປ້ອງຈາກ Constitution, la loi canadienne protège l'intérêt des Canadiens et des Canadiens. ເຫັນບໍ່ລະ? ກົດໝາຍປະເທດນີ້ເຂົາຄຸ້ມຄອງປົກປ້ອງປະຊາຊົນເຂົາ. ເຂົາຈະບໍ່ໃຫ້ທູດລາວແດງ, ເຂົາຈະບໍ່ໃຫ້ລັດຖະບານລາວແດງມາກົດຂີ່ມາຂົ່ມຂູ່, ຈະໃສ່ຢາເບື່ອ, ຈະຂ້າ, ຈະສົ່ງຄົນໄປຕີ, ຈະສົ່ງກົດຈັດການມາກົດດັນ. ຂ້າພະເຈົ້າເປັນແປັກຊອນໂມຣານ ພີ່ນ້ອງ, ເປັນຜູ້ອາວຸໂສປົກປ້ອງວັດເທບບັນດົນ, ປົກປ້ອງກຽດສັກສີຄົນລາວຢູ່ທີ່ນີ້. ຂ້າພະເຈົ້າຈະບໍ່ຍອມມັນເດັດຂາດ, ຈະບໍ່ຍອມອຳນາດເງິນ, ອຳນາດໃດໆກໍແລ້ວແຕ່. ຂ້າພະເຈົ້າຈະເປີດໂປງຄະນະຂອງພວກມັນ, ສາຍຂອງພວກມັນ ທີ່ມັນສວຍໂອກາດວັດ, ເອົາເງິນໄປຊື້ຫຸ້ນ, ຫາກິນນຳວັດ, trafic d'influence à la communauté. ມັນເຮັດທຸກຢ່າງ ພີ່ນ້ອງ. ມັນຖືວ່າມັນເປັນເທວະດາ, ມັນຖືວ່າມັນເກັ່ງ, ມັນຖືວ່າມັນຊິເອົາປຽບເຮົາ, ມັນບໍ່ໃຫ້ເຮົາມີຄວາມສະຫງົບຢູ່ນີ້. ມັນຟ້ອນແດະຟ້ອນດອງຢູ່ເມືອງລາວພຸ້ນ. ໄດ້ອ່ອຍສາວນ້ອຍ, ໄດ້ເຂົາຮັບຕ້ອນ. ໂອ້ ເພິ່ນພູມໃຈລະ ບັກຜີປອບ, ບັກຜີ 500 ເມືອງ, ບັກຜີກິນປອບກິນຕັບ ມຶງເອີຍ, ມຶງບໍ່ອາຍຊາດບໍ? ຮະ? ເຂົາຍົວະເຂົາເຍົາະ. ເພິ່ນວ່າເພິ່ນມີກຽດ, ປົບເຕີປົບເຕີນແຕ່ເໜືອເຖິງໃຕ້, ໄປປະຊຸມຫັ້ນໄປປະຊຸມນີ້. ເພິ່ນມີກຽດຫຼາຍໃດ໋. ບັກຜີປອບນີ້ມັນມີກຽດຫຼາຍໃດ໋. ມັນຊິຕາຍແຕ່ລະມື້ແຕ່ລະວັນ ຕ້ອງຂີ່ລົດແລ່ນບ່ອນນັ້ນບ່ອນນີ້. ມັນຢູ່ບໍ່ໄດ້ກິນບໍ່ເປັນ, ມັນຢາກເປັນເຈົ້າເປັນນາຍ, ມັນຢາກເປັນໃຫຍ່. ມັນຝັນເກີນໂຕ. ສະບາຍດີສຳລານ. ຄົນຫົວໃຈປະຊາທິປະໄຕຕ້ອງສູ້ເຖິງທີ່ສຸດ. ຊ່ອຍຂ້າພະເຈົ້າບໍ່ມີຫຍັງ. ການຕໍ່ສູ້ ໜຶ່ງ ສະໜັບສະໜູນ, ເຂົ້າໃຈ ແລະກໍບໍ່ຂ້າມໂຄສະນາ, ເພາະໂຄສະນາຄືສະປອນເຊີເດີພີ່ນ້ອງເດີ. ພີ່ນ້ອງຢ່າລືມເດີ, ການເຂົ້າເບິ່ງຢູທູບ ຫຼືການເວົ້າການວ່າຂອງຂ້າພະເຈົ້ານີ້ຢູ່ໄດ້ນະ ຍ້ອນວ່າບໍ່ຂ້າມໂຄສະນາ. ເຖິງພວກທ່ານບໍ່ຊ່ອຍ, ກູເກີນມັນກໍໃຈດີ ມັນຊ່ອຍ. ການຕໍ່ສູ້ນີ້ມັນບໍ່ແມ່ນທຳມະດາເດ້. ນີ້ແຫຼະພີ່ນ້ອງ, ແມ່ນ. ສະບາຍດີອາມິໂກ. ດຽວມັນຍັງແຕ່ຫຳອາມິໂກ. ມັນບໍ່ຍັງຮອດຫຳນະ, ມັນຊິເປື່ອຍໄປເບິດນັ້ນແຫຼະ. ເພາະມັນໄປສວຍໂອກາດໂສເພນີ. ອາມິໂກ ມັນໄປຕິດໂສເພນີ. ເຂົາເອົາໂສເພນີມາຮັບຕ້ອນມັນ, ຫຳມັນກະເບິດ ບໍ່ເຫຼືອ. ຂໍໂທດເດີພີ່ນ້ອງເດີ, ບໍ່ມີດອກ. ໃຫ້ຄິດເອົາ. ດັ່ງນັ້ນພວກເຮົາຕ້ອງຢູ່ໃນຫຼັກ, ຢືນຢູ່ໃນສິດທິຂອງເຮົານີ້ທີ່ເຮົາມີນະ, ປັກຫຼັກສູ້, ເວົ້າຄວາມຈິງ, ເຮັດຄວາມຈິງ, ຊື່ສັດຈິງໃຈ. ດັ່ງນັ້ນພີ່ນ້ອງທ່ານຜູ້ຟັງ ຢ່າລືມ Subscribe ແລະກໍແຊ ແລ້ວກໍໄລ ກົດໄລ ກົດແຊ ກົດ Subscribe ແລະກໍບໍ່ຂ້າມໂຄສະນາ. ສີ່ຢ່າງອັນນີ້ຄືການຕໍ່ສູ້. ຂ້າພະເຈົ້າຈະມີທຶນສູ້, ມີແຮງສູ້ ແລະເປັນກຳລັງໃຈມາຈາກພວກທ່ານນັ້ນແຫຼະ. ຂອບອົກຂອບໃຈພໍ່ແມ່ປະຊາຊົນຄົນລາວທົ່ວໂລກ ແລະພີ່ນ້ອງຄົນໄທທົ່ວໂລກ, ຄົນໄທທັງປະເທດ ທີ່ຮັບຟັງຮັບຊົມນີ້. ສະບາຍດີຊະຕາ ແລ້ວໃຫ້ກຳລັງ